ໂອ້ຍ ມາແລ້ວຫວາເຈ້? ວ່າຈະແມ່ນມາໄວເນາະມື້ນີ້ເນາະ ອຸດສ່ານັບເງິນຖ້າເລີຍໄດ໋ນີ້. ຕາຍ ມື້ນີ້ເຈົ້າແຕ່ງໂຕງາມໆເນາະເຈ້ເນາະ. ໂດຍສະເພາະຄຳ ໜ້ອຍໜຶ່ງ ບໍ່ໜ້ອຍລະ ຫຼາຍແລ້ວແຫຼະ. ນ້ອງ ບໍ່ສົນໃຈຫຼິ້ນຫວຍນຳເອື້ອຍບໍ? ໂອ້ ໄດ້ແລ້ວ ຂອບໃຈເດີ. ໂຕກໍຮຽນຮູ້ເລື່ອງການລົງທຶນຢູ່ຫວາ? ຄັນມີແຕ່ເຮັດວຽກລ້າໆນະ ກໍບໍ່ມີມື້ຊິລວຍຄືໝູ່ດອກ. ໂຕຕ້ອງຮຽນຮູ້ເລື່ອງລາຍຮັບທີ່ສ້າງຜົນຕອບແທນດ້ວຍຕົວຂອງມັນເອງ ແມ່ນບໍ່ນ້ອງ? ແມ່ນ ເຈ້ເວົ້າຖືກ. ໂຕເຫັນພໍ່ຄ້າຂາຍຊີ້ນຢູ່ໜ້າຕະຫຼາດນັ້ນບໍ່? ຫາກໍຖອຍລົດອອກມາໃໝ່ໄດ້ຫັ້ນນະ ກໍຍ້ອນຫຼິ້ນຫວຍນຳກັນນີ້ແຫຼະ. ໂຕລອງຄິດເບິ່ງເດີ. ໂອ້ ຂ້ອຍກໍເຄີຍໄດ້ອ່ານກ່ຽວກັບລາຍຮັບແບບງ່າຍໆຢູ່ ແຕ່ວ່າການຫຼິ້ນຫວຍແບບນີ້ນີ້ນະ ມັນມີຄວາມສ່ຽງສູງໃດ໋. ສະນັ້ນເຮົາຕ້ອງເຊື່ອໃຈແມ່ຫວຍເອົາແທ້ວ່າໃດ໋. ລະວັງປາກລະວັງຄຳເດີນາງ. ເບິ່ງຄຳນີ້ ຄັນບໍ່ເຊື່ອຄຳນີ້ລະ ກໍບໍ່ຮູ້ວ່າຊິເຊື່ອໃຜອີກລະ ແມ່ນບໍ່? ແມ່ນ ເຈ້ເວົ້າຖືກ. ໂຕຖ້າເບິ່ງເດີ ຈັກໜ້ອຍໄປຖອຍລົດມາໃໝ່ ດຽວບາດນັ້ນກໍຊິບອກວ່າໃຫ້ໄປຮັບເດີ. ເຈົ້າ ໃຈເຢັນກ່ອນເນາະ. ບອກໄດ້ບໍ່ວ່າແມ່ນຫຍັງເກີດຂຶ້ນກັບໝູ່ຂອງເຈົ້າ? ໝູ່ຂອງຂ້ອຍ ລາວໄປຫຼິ້ນຫວຍ ສົ່ງຫວຍທຸກເດືອນ ແລ້ວບາດນີ້ຢູ່ຊື່ໆ ແມ່ຫວຍກໍເອົາເງິນທັງເບິດ ໜີໄປຕ່າງແຂວງພຸ້ນ. ໃຜໂທຫາກໍບໍ່ຮັບ ບໍ່ຮູ້ຈັກຊິຕິດຕໍ່ລາວແນວໃດ. ພວກເຮົາກໍເລີຍຢາກມາຂໍຄຳປຶກສາ ວ່າຊິພໍມີວິທີບໍ່ ທີ່ຈະເຮັດໃຫ້ໝູ່ຂອງຂ້ອຍລາວໄດ້ເງິນຄືນ. ເຈົ້າເສຍເງິນໄປກັບຫວຍເທົ່າໃດຫັ້ນ? ແລະ ໄດ້ມີໜັງສືຢັ້ງຢືນທຸລະກຳ ຫຼື ສັນຍາກ່ຽວກັບເງິນພວກນັ້ນຫຼືບໍ່? ເງິນຂ້ອຍຢູ່ກັບລາວປະມານ 50 ລ້ານ. ໜັງສືສັນຍາຫຍັງກໍບໍ່ມີດອກ ເພາະຂ້ອຍເຊື່ອໃຈລາວ. ທີ່ຜ່ານມາ ລາວກໍຈ່າຍງວດກົງເວລາຕະຫຼອດ. ລູກຫວຍແຕ່ລະຄົນເຊື່ອໃຈລາວ ຈຶ່ງບໍ່ໄດ້ຖາມເອົາເອກະສານນຳລາວຫັ້ນນະ. ກໍລະນີນີ້ເຮົາຕ້ອງໄດ້ໄປແຈ້ງຕຳຫຼວດກ່ອນ ເພື່ອໃຫ້ທາງເພິ່ນເລີ່ມການສືບສວນ. ໃນກໍລະນີທີ່ແມ່ຫວຍມີຄວາມຜິດຈິງ, ຕາມປະມວນກົດໝາຍອາຍາແລ້ວ, ບຸກຄົນໃດຫາກໃຊ້ເລ່ຫຼ່ຽມ, ຕົວະຍົວະ, ຫຼອກລວງ ດ້ວຍວິທີໃດກໍຕາມ ເພື່ອເຮັດໃຫ້ຜູ້ອື່ນເອົາຊັບໃຫ້ຕົນ, ຈະຖືກຕັດອິດສະຫຼະພາບແຕ່ 3 ເດືອນຫາ 3 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບຫາ 20 ລ້ານກີບ. ໃນກໍລະນີເອົາການສໍ້ໂກງເປັນອາຈິນ, ມີການຈັດຕັ້ງເປັນກຸ່ມ ຫຼື ໃນກໍລະນີມີຄວາມເສຍຫາຍຫຼວງຫຼາຍ, ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ປີຫາ 8 ປີ ແລະ ຈະຖືກປັບໃໝແຕ່ 10 ລ້ານກີບຫາ 50 ລ້ານກີບ. ຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດ. ແລ້ວເງິນຂ້ອຍເດ ກໍຊິໄດ້ຄືນຢູ່ບໍ່? ຫຼັງຈາກການຮ້ອງຂໍຂອງເຈົ້າແລ້ວ, ຫົວໜ້າອົງການສືບສວນສອບສວນ ຫຼື ຫົວໜ້າອົງການໄອຍະການ ຕ້ອງພິຈາລະນາອອກຄຳສັ່ງຍຶດ ຫຼື ອາຍັດຊັບຂອງຜູ້ຖືກຫາ ຫຼື ຜູ້ຮັບຜິດຊອບທາງແພ່ງ. ການຍຶດ ຫຼື ອາຍັດຊັບ ເພື່ອຮັບປະກັນການໃຊ້ແທນຄ່າເສຍຫາຍ ຕ້ອງຢູ່ໃນຂອບເຂດຂອງມູນຄ່າຄວາມເສຍຫາຍ ແລະ ໃນກໍລະນີນີ້ມີເຈົ້າທຸກຫຼາຍຄົນ ຈຶ່ງຄວນລວມກຸ່ມກັນເພື່ອໄປຍື່ນໜັງສືຄຳຮ້ອງ ເພື່ອຮຽກຮ້ອງຄ່າເສຍຫາຍກັບຕຳຫຼວດ. ຂ້ອຍສາມາດຮ່າງເອກະສານໃຫ້ເຈົ້າໄດ້ເດີ ເພື່ອໃຫ້ທາງຕຳຫຼວດໄດ້ພິຈາລະນາຄຳຮ້ອງ ແລະ ດຳເນີນການສືບສວນສອບສວນ ເພື່ອຊອກຫາແມ່ຫວຍ ແລະ ຄົ້ນຫາຊັບສິນ ຫຼື ເງິນຂອງລາວ ເພື່ອຮັບປະກັນການຊົດໃຊ້ຄ່າເສຍຫາຍ. ຂອບໃຈຫຼາຍໆເດີອ້າຍ ສຳລັບຄຳປຶກສາ. ດຽວພວກເຮົາຊິຮີບຟ້າວໄປແຈ້ງຕຳຫຼວດຕາມທີ່ອ້າຍແນະນຳເລີຍ. ເຈົ້າ, ເຮົາຍິນດີໃຫ້ຄຳປຶກສາເນາະ. ຫວັງວ່າເຫດການນີ້ຈະເປັນບົດຮຽນໃຫ້ກັບບັນດາພໍ່ຄ້າແມ່ຄ້າຢູ່ໃນຕະຫຼາດນຳກັນເນາະ ເພື່ອບໍ່ໃຫ້ເກີດຄວາມຜິດພາດຊ້ຳສອງ. ໄປ, ມື້ນີ້ເມືອນຳເຮົາກ່ອນກະໄດ້. ຜົວເຮົາຫາກະໄປຖອຍລົດກະບະອອກມາໃໝ່. ຍ້ອນວ່າເຮົາ ແລະ ຜົວເຮົາອອມເງິນໃນບັນຊີຝາກປະຈຳ, ມັນເຫັນຜົນຊ້າແດ່, ແຕ່ວ່າມັນກໍອອກດອກອອກຜົນໃນທີ່ສຸດ. ຊີວິດກໍຊິສະດວກສະບາຍຂຶ້ນ. ໄປ. ຖ້າທ່ານຕ້ອງການຂໍການຊ່ວຍເຫຼືອທາງດ້ານກົດໝາຍ, ສາມາດຕິດຕໍ່ໄດ້ທີ່ 021 414 105 ແລະ ກົດ 312 ພະແນກບໍລິການໃຫ້ຄຳປຶກສາ ແລະ ຊ່ວຍເຫຼືອທາງດ້ານກົດໝາຍ, ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ, ກະຊວງຍຸຕິທຳ. ທ່ານຍັງສາມາດຂໍການຊ່ວຍເຫຼືອທາງດ້ານກົດໝາຍໄດ້ທີ່ພະແນກຍຸຕິທຳແຂວງ, ນະຄອນຫຼວງ ແລະ ຫ້ອງການຍຸຕິທຳເມືອງໃກ້ບ້ານທ່ານໃນຂອບເຂດທົ່ວປະເທດ.